ມີຢູ່ເທື່ອໜຶ່ງພີ່ນ້ອງ ຂ້ອຍໄປເຊັນເຫຼົ້າ ຂ້ອຍໄປເຊັນຫັ້ນ 50 ພັນ ບາດນີ້ແມ່ຄ້າມາເບິ່ງເຫຼົ້າມັນພໍຕັ້ງແຕ່ 20 ພັນ ແມ່ຄ້າກໍເລີຍຖາມຂ້ອຍເລີຍວ່າ ຊິເອົາເລີຍບໍ່? ຂ້ອຍກໍເລີຍຕອບວ່າ ເອົາເລີຍ ເອົາເລີຍ. ບາດນີ້ເຂົາເອົາເຫຼົ້າມາສົ່ງມື້ອື່ນຫັ້ນ 30 ພັນ ຍັງຊິເອົາໄປໃຫ້ ຕິດໜີ້ໄວ້ກ່ອນ ເພິ່ນວ່າ. ຂ້ອຍເລີຍວ່າ ບໍ່ເປັນຫຍັງ. ບາດນີ້ຂ້ອຍມາເຄຍຄ່າໜີ້ ບາດນີ້ຂ້ອຍກໍເລີຍເວົ້າກັບແມ່ຄ້າຫັ້ນວ່າ ຂ້ອຍມາເຊັນເຈົ້າ 50 ພັນ ແຕ່ເຈົ້າໃຫ້ຂ້ອຍໄປແຕ່ 20 ພັນ ບາດນີ້ 20 ພັນ ຂ້ອຍມາລົບກັບເຈົ້າຕິດໜີ້ຂ້ອຍຢູ່ 30 ພັນ ເຈົ້າທອນໃຫ້ຂ້ອຍ 10 ພັນ ມັນບໍ່ແມ່ນນາ ແມ່ຄ້າວ່າ. ມັນບໍ່ແມ່ນຈັ່ງໃດເນາະພີ່ນ້ອງເນາະ ຂ້ອຍມາເຊັນລາວ 50 ພັນ ລາວໃຫ້ຂ້ອຍເມືອແຕ່ 20 ພັນ ບາດນີ້ລາວຕິດຂ້ອຍຢູ່ 30 ພັນ. ບາດນີ້ຂ້ອຍກໍເອົາ 20 ພັນມາລົບກັບ 30 ພັນ ມັນກໍຍັງເຫຼືອຢູ່ 10 ພັນ ລາວກໍຍັງຕິດຂ້ອຍຢູ່ 10 ພັນ ແມ່ນບໍ່ພີ່ນ້ອງ?